ໂອເຄ ຄຳຖາມອາຈານແມ່ນວ່າ ຕອບອັນແນວທາງຂອງໃຜຂອງມັນເນາະ ຕອບສັ້ນໆໜ້ອຍດຽວ. ຄອດນີ້ຫັ້ນເປັນຈັ່ງໃດ? ຄຸ້ມຄ່າບໍ່ ຫຼືວ່າຮູ້ສຶກຈັ່ງໃດ? ສຳລັບໂຕນີ້ເອງນະ ຄອດນີ້ຄຸ້ມຄ່າ ໜຶ່ງ ໄດ້ເປີດອັນໂລກະທັດຂອງການເງິນ. ຈິງໆຍັງບໍ່ໄດ້ຮູ້ເລິກປານນີ້ ພໍເຮົາຮູ້ເລິກໄປ ເຮົາຈະຮູ້ວ່າວາງແຜນການເງິນກັບອະນາຄົດເຮົາເປັນແນວໃດ ແນວໃດ. ໂອເຄ ໄດ້ບໍ່ ໜ້ອຍໜຶ່ງ? ຄຳຖາມວ່າຄອດນີ້ຫັ້ນນະ ມີຄວາມຮູ້ສຶກຈັ່ງໃດກັບຄອດນີ້? ຄຸ້ມຄ່າບໍ່ກັບເງິນທີ່ເສຍໄປ ແລ້ວກະໄດ້ຫຍັງແດ່? ກະສຳລັບຄອດນີ້ຮູ້ສຶກວ່າກະໄດ້ບົດຮຽນຫຼາຍກ່ຽວກັບເລື່ອງການເງິນ ຈາກທີ່ວ່າບໍ່ຄ່ອຍສົນໃຈກ່ຽວກັບເລື່ອງພວກການເງິນ ບໍ່ໃຫ້ຄວາມສຳຄັນຫຼາຍ. ກະຫຼັງຈາກຮຽນແລ້ວກະເລີ່ມທີ່ຈະຢາກສຶກສາຂຶ້ນ ຢາກສຶກສາຕື່ມ. ຕອບດີຂຶ້ນ. ຈິງໆ ດີ ດອກເບ້ຍ.